ອ້າວ ຕຽມປຶ້ມ ກະກຽມ ຕຽມປຶ້ມ ຊິໄປໃສອັນນີ້? ໄປຝາກທ້ອງ. ມີລົດຈະໄປ. ມື້ເຊົ້ານີ້ເຮົາໄປ ເຮົາເຂົ້າໃນບ້ານ ເຮົາເຂົ້າໄປຫາລົດ ແຕ່ລົດອ້າຍໝານເຕັມຫົວ. ອໍ ໄປຫາຢືມລົດອ້າຍໝານບໍ່ເຊົ້ານີ້ນະ? ໄປໃຫ້ເມຍລາວພາໄປ ລົດລາວເຕັມຫົວ. ໂອ້ ເອົາ ໃສ່ໝວກກັນນັອກ ອ້າຍ ຫຍັງອັນນີ້? ຮະ? ຢາກອົດຈັງ ອັນນັ້ນ ມານີ້ນະ ມີແຜນຊິຊື້ປາໃຫ້ເຈົ້າ ຕົກ ບໍ່ຊື້ໄດ໋ ບໍ່ຊື້ໄດ໋ ເອົາກິນໂລດໄດ໋. ເອົາກິນໂລດບໍ່? ກິນໂລດ. ຮະ? ຕົກລົງເຫັນດີແນວໃດປານີ້? ນຸ່ງສົ້ງຂາຍາວດີກວ່າອາຈານເອີຍ ຊິໄປເມືອງໄປນາກໍໄດ້. ບໍ່ນະ. ໂອ້ຍ ບໍ່ໄດ້ໄປວຽກລາຊະການຫຼວງ ເຮັດຫຳແກວ່ງຢູ່ເນາະ. ບໍ່ໄດ້ເດ້ ມື້ນີ້ອາຍແພດເພິ່ນດີກວ່າ. ມາແຕ່ນັ້ນກ່ອນບໍ່ ຊິຈັບປານະ ເກືອແລ້ວມື້ນີ້. ຍັງບໍ່ໄດ້ເກືອ. ເອີ ຈັບຂຶ້ນມາເດີ ປະມານຈັກ 2 ໂລ ໂລລະ 50. 10 ໂລກໍ 500,000. ຍ່າງພ້ອມໃດ ມາເຖາະ ເຈົ້າມາເອົາເຕົາອອກມາລະຍ່າງນຳກັນ ກິນນຳກັນພ້ອມ. ນ້ອງແຕ່ ອ້າວ ຄືເປັນຈັ່ງຊັ້ນເນາະ ປຶ້ມທຳມະດາເຮົານີ້ຕິ ເບິ່ງດູ ເພິ່ນຂຽນໄວ້ ທຳມະດາແຫຼະ ມັນກໍແບບປຶ້ມຮຽນເຮົາມີເບິດຂໍ້. ເອີ ນີ້ເດ້ ມັນມີຕາລາງໃຊ່ໄໝ? ມື້ເຂົານັດເດ້ມື້ນີ້ ຢູ່ອັນສົມພັດນີ້ຫວາ? ແມ່ນ ໄປບ້ານສົມພັດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນກະໂດຍ ຕອນນີ້ກຳລັງກະກຽມຕຽມຊິມາ ອັນນັ້ນພີ່ນ້ອງເອີຍ ມາເຄິ່ງເຮືອນສາວເທືອງ ພີ່ນ້ອງເອີຍ. ຕອນນີ້ຊ່າງເພິ່ນກຳລັງກະກຽມຕຽມໄມ້ແບບ ຕຽມຕອກ ເອົາໄມ້ໃຫຍ່ປານນີ້ບໍ່ດຽວນີ້? ເພື່ອຕອກ ເພື່ອເຮັດຄັກບໍ່? ໂອ້ ໄມ້ຄັກແທ້ນະ. ເພື່ອຮັບນ້ຳໜັກໄວ້ຊິ. ແມ່ນ ແມ່ນ. ຊ່າງເຕາະ ໂດຍ ຄືເອົາໄມ້ຄັກແທ້? ເຮັດເພື່ອມັນຄັກເດ້ ເຮັດເພື່ອມັນຄັກ. ເອົາລະ ເບື້ອງຕົ້ນກໍຄັກ ເອົາເຮັດແບບນີ້ແຫຼະ. ຕາຍແລ້ວ. ມີອັນນັ້ນໄດ້ມື້ນີ້ນະ. ຮະ? ມີຂ່າວດີ. ຂ່າວດີເລື່ອງໃດ? ຈັບປານ້ອງແຕ່ປີ້ງ. ຮະ? ມີແນວກິນຢູ່ໃກ້ໆບໍ່ມື້ນີ້? ໃສລະ ຖາມເຈົ້າຂອງເພິ່ນກ່ອນເດີ ເພິ່ນຊິຕົກລົງຢູ່ບໍ່? ເດ້ ເຈົ້າຂອງເພິ່ນພາກັນເຮັດຫຍັງກະຈຸກກະຈອຍ. ເອົາ ສະບາຍດີ. ເອົາ ເຮັດຫຍັງຫັ້ນນະ? ຮະ? ໂອ້ຍ ເອົາ ຕຽມປຶ້ມ ກະກຽມ ຕຽມປຶ້ມ ຊິໄປໃສອັນນີ້? ໄປຝາກທ້ອງ. ມີລົດຈະໄປ. ມື້ເຊົ້ານີ້ເຮົາໄປ ເຮົາເຂົ້າໃນບ້ານ ເຮົາເຂົ້າໄປຫາລົດ ແຕ່ລົດອ້າຍໝານເຕັມຫົວ. ອໍ ໄປຫາຢືມລົດອ້າຍໝານບໍ່ເຊົ້ານີ້ນະ? ໄປໃຫ້ເມຍລາວພາໄປ ລົດລາວເຕັມຫົວ. ໂອ້ ເອົາ ໃສ່ໝວກກັນນັອກ ອ້າຍ ຫຍັງອັນນີ້? ຮະ? ຢາກອົດຈັງ ອັນນັ້ນ ມານີ້ນະ ມີແຜນຊິຊື້ປາໃຫ້ເຈົ້າ ຕົກ ບໍ່ຊື້ໄດ໋ ບໍ່ຊື້ໄດ໋ ເອົາກິນໂລດໄດ໋. ເອົາກິນໂລດບໍ່? ກິນໂລດ. ຮະ? ຕົກລົງເຫັນດີແນວໃດປານີ້? ນຸ່ງສົ້ງຂາຍາວດີກວ່າອາຈານເອີຍ ຊິໄປເມືອງໄປນາກໍໄດ້. ບໍ່ນະ. ໂອ້ຍ ບໍ່ໄດ້ໄປວຽກລາຊະການຫຼວງ ເຮັດຫຳແກວ່ງຢູ່ເນາະ. ບໍ່ໄດ້ເດ້ ມື້ນີ້ອາຍແພດເພິ່ນດີກວ່າ. ມາແຕ່ນັ້ນກ່ອນບໍ່ ຊິຈັບປານະ ເກືອແລ້ວມື້ນີ້. ຍັງບໍ່ໄດ້ເກືອ. ເອີ ຈັບຂຶ້ນມາເດີ ປະມານຈັກ 2 ໂລ ໂລລະ 50. 10 ໂລກໍ 500,000. ຍ່າງພ້ອມໃດ ມາເຖາະ ເຈົ້າມາເອົາເຕົາອອກມາລະຍ່າງນຳກັນ ກິນນຳກັນພ້ອມ. ນ້ອງແຕ່ ອ້າວ ຄືເປັນຈັ່ງຊັ້ນເນາະ ປຶ້ມທຳມະດາເຮົານີ້ຕິ ເບິ່ງດູ ເພິ່ນຂຽນໄວ້ ທຳມະດາແຫຼະ ມັນກໍແບບປຶ້ມຮຽນເຮົາມີເບິດຂໍ້. ເອີ ນີ້ເດ້ ມັນມີຕາລາງໃຊ່ໄໝ? ມື້ເຂົານັດເດ້ມື້ນີ້. ຢູ່ອັນສົມພັດນີ້ຫວາ? ແມ່ນ ໄປບ້ານສົມພັດ. ຢູ່ໃສກໍໄດ້ ໄປຢູ່ໃສກໍຄືກັນເບິດເຂົາວ່າ. ຊາຍໄດ້ຫຼາຍເນາະ. ຈັກທິດແລ້ວນີ້ ຈັກທິດ? ໄດ້ຫຼາຍແຮງ ຫຼາຍແຮງ. ເທື່ອທີສາມແລ້ວມື້ນີ້ນະ. ຜັກໝານີ້ຄາບຫີນໄປເຮືອນນະ ຫຼາຍກ້ອນແລ້ວ. 3 ເດືອນບໍ່? ມັນລັກຫີນບໍ່? ມັນລັກຫີນ. ເອີ ເລື່ອງ ໝາເຮົາລັກຫີນເຈົ້ານີ້ຫຼາຍກ້ອນແລ້ວ ລັກໄປຄາບໄວ້ເຮືອນ. ນີ້ໆໆໆ ລັກອີກແລ້ວ. ສ່ຳໂຈໂສ. ໄອ້ບໍ່ເຖົ້າແຮງ. ບໍ່ເນາະ ເຮົາບອກໃຫ້ເມຍລາວໂກນໜວດໃຫ້ ມື້ວານນີ້ເຮົາບອກ. ນີ້ ຜົມກໍໄດ້ ບໍ່ໄດ້ມີເສັ້ນຂາວ. ເຈົ້າ ພໍຍ້ອມແລ້ວ ພໍຍ້ອມແລ້ວ. ຍ້ອມແນວໃດ ເບິດເຊເວັ່ນໜຶ່ງລະຢາຍ້ອມຜົມ. ຍັງຊິໄປເຊເວັ່ນສອງ ພາກັນໄປ. ວ່າແຕ່ກັນເຖົ້າພີ່ນ້ອງ ບໍ່ແນ່ ແທ້ຈິງເຮົາບໍ່ໄດ້ຕັດໜວດ ແລ້ວກໍບໍ່ໄດ້ແຕ່ງຫຼໍ່ຊື່ໆ. ນີ້ແຫຼະ ພາກັນໄປລະ ພ້າວໄປພ້າວມາໄດ໋. ນີ້ເດ້ ໃນສາລານີ້ບໍ່? ຄຸມ ບໍ່ໄດ້ທາຫຍັງນະ ທາແຕ່ສະຕິກຊື່ໆ. ທາສະຕິກປາກແດງ ເຮັດນົກສະໄລ ນົກສະໄລໄດ້ມື້ນີ້ນະ. ຄືວ່າປາກແດງແທ້ເນາະ ໂອ້ຍ ອາຈານບອຍ ໄຂເອົາ ໄຂຫົວ ເອົາລົດຊ່າງຕໍ່ເຂົ້າໄວ້ໃນນັ້ນ ມັນຕັນທາງເພິ່ນນີ້. ເຮົາຕ້ອງໄຂຫົວໄວ້ຄູ່ມື້ເດີ ມາຊຸມອ້າຍເອົາລົດເຂົາຈອດໄວ້ນີ້ໄດ້ບາດນະ. ບໍ່ຢາກໄຂດອກ ງົວມັນເຂົ້າມື້ນະ. ເອີ ໄຂແລ້ວ ແລ້ວເອົາລົດເຂົ້ານະ ມັນບໍ່ມີເດີ່ນເດ້. ເອົ້າ ໃຜຊິເຂົ້າສະໂລມບາດນີ້? ຢາກເຂົ້າອີກລະ? ເມື່ອຍອີກລະ? ໂອ້ຍ ປ້າແກ້ວ ມາຍ່າງປາເດີ. ມັນຄືບໍ່ໄປ ມັນຫຼິ້ນກອງ ເອົາແຕ່ໂຕໃຫຍ່ໆໄດ໋ ໃສ່ສົ່ງບໍ່ຈົບເຈຍອີ່ຫຼີ ໄປກໍໄດ້ ເບຣກໜ້າມັນໃຊ້ບໍ່ໄດ້ເດີ. ບໍ່ໄດ້ໃຊ້ ສ່ວນຫຼາຍບໍ່ໄດ້ໃຊ້ເບຣກ ເອົາຫຼັກມາໄລ່ເປັນເບຣກຕະຫຼອດ. ວ່າດອກ ໄປ ໄປ. ແມ່ມີນະ ມຶງຊິໄປປະກູບໍ່ ມັນວ່າ. ໂດບໍ່? ຕຶດໆໆໆ ຄັກເວີຍ. ອ້າວ ມັນ 125 ເບິ່ງ. ເດ ມັນຊິໄປນຳນີ້ເດ້ນະ. ຫຼຽວມາ ຫຼຽວມາ ໄປ ໄປ. ອັນເດ ມັນຊິໄປນຳ. ຢູ່ເຮືອນ. ເອົາ ເອີ້ນໄວ້ໃຫ້ແດ່ເດີ. ເອີ ໂດ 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 ໂດ. ຈັບບັກໂດໄວ້ກ່ອນ ຈະມັນໄປນຳພວກເຈົ້າມັນ. ໄອ້ໂດ. ໂດ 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 ນີ້ ນີ້ ນີ້. ອ້າວ ໄປແລ້ວ. ລູກສາວເທືອງເປັນໄຂ້ບໍ່? ບໍ່ລິງບໍ່? ເອີ ມາເຂົ້າສະໂລມ. ເວົ້າເລີຍ ກິນຮຽບຮ້ອຍໃຫ້ດີ ຢາດີໄອກ່ອນ ເຈົ້າວ່າກິນໄດ້ແລ້ວ. ທ່ານໝໍບໍ່ ໃຊ້ຢາດີໄອມີບໍ່ ທ່ານໝໍນຳເຈົ້ານະ? ນະ ຫຼາຍຂວດຢູ່ ສາວເທືອງລາວຊື້ໄວ້. ຮະ? ມີບໍ່ຢາດີໄອນຳເຈົ້ານະ? ມີຢູ່. ມັນແບບໃດລະ? ເບິ່ງຍີ່ຫໍ້ມັນ ຢາອົມຫັ້ນເດ້ ຢາອົມອີ່ຫຍັງ? ຍອມອີ່ຫຼີ ຢາອົມນີ້ ຂ້ອຍອົມມາຫຼາຍຍີ່ຫໍ້ແລ້ວ. ໂອ້ຍ ມັນຄ້າຍໆ ໃຫ້ເພິ່ນເບິ່ງແດ່ ມັນແບບເຊົາໄວແທ້ ອົມຢາ. ເອີ ນັ້ນບໍ່? ແມ່ນ. ເຈັບຊິວບໍ່? ນີ້ແຫຼະ ນີ້ແຫຼະ. ອົມລະດີແລ້ວບໍ່ໂຕນີ້? ເອີ ມັນກໍດີ ຊຸ່ມຄໍ ມັນຊຸ່ມ. ຊື້ໂອ ຈັ່ງຊິອົມນີ້. ໃຜຊິອົມ ມັນຂະໜົມນີ້ນີ້. ມາໄດ້ອັນ ເມັດໜຶ່ງນະ. ເມັດ ຊູໄດ້ຊື້ເມັດໜຶ່ງບໍ່ນີ້? ເຮັດເມັດລະ 14 ພັນ. ເຮັດເມັດ 14 ພັນ ເອົາ 5 ພັນໄດ້ບໍ່ນີ້? ເຈົ້າຕັດໃຫ້ໄດ້ບໍ່? 5 ພັນເດີ. ມາ ເຮົາຕື່ມໃຫ້. ມັນຈັກໃບເງິນນຳກັນ? ເທົ່າໃດ? 5 ພັນລາວ. ຮະ? ໃຫ້ສາວເທືອງຊື້ຢາໃຫ້ກິນບໍ່? ແມ່ນ. ເອົາ 14 ພັນ ເອົາມາ ໄວ້ 5 ພັນ ເອົາຄືນ. ມາ ມາ ຊິອົມນີ້ ແກະນະແມ່. ເຮັດຊິວໃດ ແກ້ເຈັບຄໍ. ເຈັບຄໍດີໄອ ເຈັບຄໍ. ອ່ະ ແກ້ເຈັບຄໍອີກແລ້ວ. ນີ້ເດ້ ມື້ນີ້ຊ່າງເພິ່ນພາກັນເຮັດ. ກຳລັງເຮັດເລີຍນະຂ້ອຍ. 30 ກວ່າໄຮ່. ລຸງເນືອງກໍຕຽມພ້ອມ ພ້ອມຕຽມຊ່ອຍບໍ່? ດຽວນີ້ແຂນເປັນໃດ ໄຄແດ່ແລ້ວບໍ່? ຍອມເລີຍ. ເລີ່ມຕົ້ນໄດ້ ຊ່າງຫຍັງ ຊ່າງຫຍັງເນຍ? ຊ່າງເນືອງ. ຊ່າງເນືອງ ຊ່າງເນືອງແລ້ວບໍ່ມີຄ່າຈ້າງໄດ້ ເຮັດເຮືອນເຈົ້າຂອງໄດ້. ນັ້ນລະມື້ລະ 10 ພັນເນາະ. ພໍແລ້ວໄດ໋ລຸງເນືອງ ພໍແລ້ວ ພໍແລ້ວ. ບໍ່ພໍຈັ່ງໃດຈັ່ງຕັດໃຫ້ອີກ. ໃຫ້ລາວຕັດໂລດ ລາວໄດ້ຕັດແລ້ວ ໃຫ້ລາວຕັດໂລດ. ດຽວໂຕກາງກໍໄລ່ໃຫ້ແລ້ວເດ້ ມັນສີ່ເດ້. ໄມ້ມັນສັ້ນ. ພີ້ໃດ ເຮົາເອົາໂຕຍາວພີ້ໃດ. ພີ້ ໂຕ 6 ແມັດ ໂຕ 5 ແມັດ. ໃຊ່ລະ ເຮົາເອົາແປ້ນນີ້. ເອີ ມັນແປ້ນແລ້ວ ໂຕຍາວເດ້ 6 ແມັດ ມັນແປ້ນ. ຫາເອົາໂຕຍາວສຸດ. ມັນແປ້ນ 6 ແມັດ. ອັນນີ້ມັນມີໄມ້ 6 ແມັດຢູ່ ໄມ້ 12. ພໍຊະ ເອົາບໍ່ຕັດ ອັນເອົາໄປຕໍ່. ຕັດໂລດ ຄັນໄດ້ເລື່ອຍແລ້ວເຈົ້າເລື່ອຍໂລດ. ຍັງບໍ່ໄດ້ເລື່ອຍເຂົາ. ໄມ້ 48 ຫັ້ນເດ້. ຍັງບໍ່ເຂົ້າຄັກເດ້. ໄມ້ 48 ໂຕ 4 ແມັດກໍມີ. ເອົາໄມ້ 48 ນີ້ແລ້ວ. ປະມານເຊັນໜຶ່ງ ໄມ້ 48. ເອີ ເອົາໄມ້ສີ່ ຮະ? ຄືບໍ່ເອົາໄມ້ 48 ໂຕ 5 ແມັດ ມັນຈະໄດ້ ມີບໍ່? ອ້າວ ກໍມີອັນ 5 ແມັດແຮງເອົາແລ້ວ. ຕອກຫຼັກເນາະ. ເອີ ຕອກຫຼັກກໍໃສ່ຜຽກແລ້ວເນາະ. ຕອກຫຼັກກ່ອນ ຕອກຫຼັກໜຶ່ງກ່ອນ. ຕອກຫຼັກເທົ່າໃດ? ຍາວເທົ່າໃດ? ຍາວ 9 ບໍ່? ຍາວ 9 ບໍ່? ໂອ້ 3 ແມັດ. ພີ້ ມາຕອກຢູ່ພີ້ຫຼັກແລກນະ ຊ່າງເຕາະ. ເອົາລະ ເອົາໄປພີ້ເອົາ. ໃຊ່ລະ ເອົາພີ້ບໍ່ໂອ? ຢູ່ໃສ? ນີ້ຕອກໂລດນີ້. 9 ແມັດໃຊ່ບໍ່? ຫື? ໄປພີ້ຊິໄດ້ບໍ່ 9 ແມັດ? ຍັບໄປອີກເດ້ເຮົາ. ຂ້ອຍຢາກໃຫ້ມັນວິດກອງອັນນີ້ນະ ມັນຊິໄດ້ ມັນຊິໄດ້ຊານກອງນີ້ນະອອກນະ ຂ້ອຍຢ້ານນະ. ໂອ້ຍ ຢ້ານແມ່ນຄວາມເຈົ້າຢູ່ເດ້. ເອີ ຂ້ອຍຈັ່ງຢາກຍັບໄປຫານັ້ນນະ. ດຽວໄປເບິ່ງທາງນີ້ 9 ແມັດ. ບໍ່ຮອດ. ຍັບ ໄດ້ຍັບ ໄດ້ຍັບ ຍັບບ່ອນນັ້ນແຫຼະ. ຍັບໃຫ້ມັນໄດ້ຊານກອງເຟືອງກອງນີ້ເນາະ. 9 ແມັດມັນມີບ່ອນຍ່າງ ມີແຕ່ເສົາ. ສະຫຼັດໄດ້ຊິກແປ້ນນີ້ ອອກມາອີກພີ້ ຕອກພີ້ ເນາະ ທາງເຕາະ. ໄວ້ໄດ້ ຍັງບໍ່ໄດ້ອັນນັ້ນຢູ່ ໄດ້ຄລິບໜຶ່ງ ຍັງບໍ່ໄດ້ອັນ ຫ້າມ ທາງເຕາະນີ້ ຍັບອອກເອົາ ແປ້ນສອງກອງອັນນີ້ ຫ້າມລົດ ຮະ ສອງນີ້ແລ້ວ. ກະວ່າຂ້າງເຮືອນເລີຍນະ ຍ່າງເລາະຂ້າງເຮືອນ ໄປປູກດອກໄມ້ດອກຫຍັງໄທນີ້ນະ ເອົາຕາມພື້ນທີ່ແລ້ວເນາະ ຊ່າງເຈາະ. ໂດຍ ກໍລາວເຮັດໄວ້ດອກ ວາງໃດມັນເປັນຕາປູກຜັກປູກຫຍັງໄດ້. ແມ່ນລະ ງ່າຍຢູ່ຂຸດເນາະ. ງ່າຍຢູ່. ສັກຢາແດງໆ ເຂັມເທົ່າໃດແມ່ນທ່ານໝໍ ເຂົາຊິສັກ? ຮະ? ວ່າດອກ ຊິໄປເອົານຳເຮົາຫຼາຍ. ເອົາໜ້ອຍ ຕຳຫຼວດພັກບໍ່ດຽວນີ້? ເບິ່ງກ່ອນ ໃຫ້ເພິ່ນເບິ່ງບັດກ່ອນນີ້ ເປີດກ້ອງໃຫ້ເພິ່ນເບິ່ງໂລດເດີ. ຮະ ຕຳຫຼວດກັກໃຫ້ດອກ. ວ່າດອກ ຕຳຫຼວດວ່າ ນີ້ ເປີດກ້ອງໃຫ້ເພິ່ນເບິ່ງ. ຖ່າຍຮູບຕ້ອງໃຫ້ ຊິເປີດໃຫ້ພຽງ. ໂອເຄ ໂອເຄ ເກີດເດ້ດ່ວນບໍ່? ໂອ້ ສະເພາະກັກນີ້ໄປໂລດ ເອົາຢູ່ ນີ້ທີ່ໝໍນະ ໝໍນະຕັກ ໝໍນີ້ຕັດຈວດໂລດ. ໜຶ່ງ ຕຳຫຼວດຕັ້ງດ່ານຕິເນາະ. ແມ່ນ ຕຳຫຼວດຕັ້ງດ່ານແນ່ວ່າ ແຊັກອອກເລີຍ. ເທົ່າໃດກໍໂອ? ອ້າວ ກໍອອກໄປ ຫົກ ອັນນີ້ນະຫົກ. ເອີ ໄດ້ຢູ່ ຊານອອກໜ້ອຍໜຶ່ງ. ອັນນີ້ນະຫົກ ທາງໄປທາງນັ້ນນະແປດ. ສອງ ຫົກຄູນແປດ ສີ່ ຫ້າ ຫົກ ເອີ ໄດ້ ນີ້ ນີ້ ຊິເອົາຫ້ອງນ້ຳບ່ອນນີ້ນີ້. ຫ້ອງນ້ຳບ່ອນ ນັ້ນ ໃສ່ໝໍ ເຮົາຊິເອົາໃນກະລ່າງເຮືອນ ໝໍອັນ ແຕ່ວ່າຂຸດດິນ ໝໍແວ່ນນະ. ໄປ ລົງມາ ລົງມາ ຂົນແປ້ນຂຶ້ນມານີ້ ໄວ້ລູກໄວ້ ວາງແຜນກັນໄວ້ ເຮົາເທພື້ນອັດເລີຍ. ເຮືອນຄົວເລີຍຕິ ເຮືອນຄົວຢູ່ນີ້ ເຮືອນຄົວກໍຢູ່ນຳກັນເລີຍ ຢູ່ນີ້ເຮືອນຄົວນີ້ ເຮືອນຄົວຢູ່ນີ້ ຫ້ອງນ້ຳ ເຮືອນຄົວກັບອັນນີ້ມັນນຳກັນ ດາດກັນນີ້ແຫຼະ ເພາະວ່າເຮົາຢູ່ນຳກັນໃນຫ້ອງນ້ຳ ທັງເຮັດກິນພ້ອມກັບຍ່ຽວນຳພ້ອມ. ເອີ ຊັກພໍຢາຮະ ເຫັນເທົ່າໃດແລ້ວ? 30 ພັນ. ເອີ ຊັກ ເອົາ ຕັ້ງເຮົາເລີຍ ກະແດງໆນະ. ເຈົ້າເອົາ 50 ວ່າ. ເອົາແລ້ວ ໄວ້ ໄວ້ ຮັບອັນນີ້ຂ້ອຍໝຸ່ນ ໄວ້ນີ້ລູກ ໄວ້ ເບິ່ງຕັ້ງກ້ອງໄວ້ກ່ອນ. ເອົາໃຫ້ບໍ່ໄດ້ບາດນີ້. ເອົາຫຍັງ? ນີ້ແລ້ວ. ເອົາພຽງໃດ? ນີ້ ເອົາແລ້ວ ເຮືອນແປງເອີຍ. ເອົາພຽງແລ້ວ ເຮືອນແປງເອີຍ ອັນໄມ້ເຈົ້ານະ ເຈົ້າເຮັດຫຍັງອັນນີ້? ເອົາມາທັບກົງກັນແລ້ວມັນຢ່າເນາະ. ດຽວສັນຍາຕັ້ງກ້ອງໄວ້ ຢ່າໄປໂຄມກ້ອງເດີ. ມິກອອກມາແລ້ວບໍ່? ບອກແລ້ວ ຜູ້ໃດເຮົາບອກແລ້ວ ເຈົ້ານີ້ວ່າໃຫ້ຕຽມມິກແລ້ວ. ວິນຫົວ ວິນຫົວ ມິກກ່ອນ. ເອົາໄປຊື້ມິກນີ້ ມິກ ມິກທຳມະດາບໍ່? ມິກ ເຈົ້າດິນສໍເຂົາກໍຂີດໄວ້ເລີຍ. ສັກຢາແດງໆ ນີ້ ສັກຢາແດງ ໆ ສັກຢາແດງ ໆ ເຂົາວ່າຊິເອົາ 50,000 ເພາະວ່າ 30 ແຫຼະ ເຄີຍຈະເອົາ 30 ເນາະ. ເງິນຢູທູບເບີນີ້ນະ ຢູທູບເບີ ອ່ະ ເປັນຈັ່ງໃດເງິນເພິ່ນ ໂດດໃຫ້ນາງເມືອ ເປັນຂະໂຫຍງຫ້າງກໍເປັນຂອງມີລົມນີ້ໄດ໋ ພວກຫັ້ນ. ເອີ ຕົວນີ້ໄວດີໄດ໋. ແມ່ນ ຕ້ອງສາມຄົນເນາະ. ອັນນີ້ແຮງ ເອ້ ເຈົ້າກໍແຕ່ງຕົວຫຼໍ່ ບໍ່ໂຊມຄືເກົ່າ ແມ່ນບໍ່? ເອີ ແຕ່ງຕົວໂຊມແຕ່ຊ່າງບອນນີ້ບໍ່? ເຖົ້າແຮງຊ່າງບອນ. ເມືອປາກັນແລ້ວໄດ໋ ພໍ່ໃຫຍ່ມາກັບລາວນີ້ເດ້. ວຽກລາວແຫຼະເນາະ ລາວເປັນ ປກສ ບໍ່? ເສັ້ນເຮົາຈົນລີບ ໄປຫຼາຍເນາະ. ເອີ ແມ່ນ ເຮົາບໍ່ຮູ້ເຮົາຈະຂອງຫຼານເນາະ. ເອີ ກໍນັ້ນແຫຼະ. ບໍ່ໃຫ້ມັນນັ່ງນະ ແມ່ນ ເຄີຍຢາກໄດ້ໃຊ້ກ່ອນຂ້ອຍມາ. ແມ່ນເຮົານີ້ ຢູ່ໃຫ້ນ້ອງເຮົານີ້ແຫຼະ ມາແຕ່ບ້ານນາເທິງພຸ້ນ ທີມງານເພິ່ນເອງໄດ໋ ທີມງານຂອງຜູ້ໃຫຍ່ເພິ່ນເອງໄດ໋. ບໍ່ ແມ່ນ ເອີ ບໍ່ໄດ້ຈ້າງຊ່າງຄືຢູ່ທີ່ ຈ້າງຄືກັນຫັ້ນແຫຼະ ທີມງານເພິ່ນ ເພິ່ນຈ້າງທີມງານ ໃຊ້ເສື້ອສະໝັກເດ້ ລາວດຶງເອົາໄດ້ ມັນຕົ້ມເນາະ ເອົາບໍ່ໄດ້ ເອົາເນາະ ເບິ່ງມັນຕົ້ມ ບໍ່ເບິ່ງນີ້ແຫຼະ ນີ້ແຫຼະ ຫັ້ນບໍ່? ຫັກເອົາແຫຼະ ລາກດຶງກໍໄດ້. ເອີ ກວ່າຢູ່ແລ້ວດອກ. ອ້າວ ບ່າວໂອລິມາເຫັນແພດບໍ່ໄດ້ ທັກລົດບໍ່ນີ້? ທັກລົດນະ ດີຫຍັງຫັ້ນນະ? ທັກວິຕາມິນເຮົາ ວິນຫົວ. ເຫັນບໍ່ໄດ້ເນາະ ອົດບໍ່ໄດ້ ບໍ່ຖືກກະແທງອີກ. ເອີ ບໍ່ຖືກກະແທງໄປມ່ວງແລ້ວ ແລ້ວ ປ່ອຍ ປ່ອຍກະປັ້ນເຈົ້ານະ ບໍ່ຖືກກະ ແທງອີກ ຫຼາຍບາດ. ໃຊ້ໄມ້ສີແປດ ໂຕມັນນັ້ນນະ ໂຕມັນໄດ້ອັນ ອັນນັ້ນກໍມີ ອັນນີ້ກໍເຂັມ. ບໍ່ແລ້ວ ແປ້ນແລ້ວບໍ່ທັນກໍ ໄມ້ແປ້ນ 7 ແມັດກໍ ໂອ້ ຫົກເດ້ ມັນຄັກແລ້ວ ເອົາສອງເສັ້ນກໍພໍດີລະ ໄມ້ແປ້ນນີ້ລະ. ຕະກີ້ພໍ່ເຮົາກໍເລາະຢູ່ນະ ແມ່ນແຫຼະ. ໂອ້ ມັນຂຶ້ນຕາເຮົາລະ. ເອົາລູກໄດ້ ເອົາລູກເຂົ້າໄປ. ເອີ ໄມ້ແປ້ນນີ້ລະ ມັນຈັ່ງຍາວ. ເອີ ນີ້ໃຫຍ່ເຕີບເນາະ ເບິ່ງໄມ້ 6 ຄູນ 8. ລູກກະບໍ່ ຫຼາຍຄົນເນາະ. ນາງໄປຫຼິ້ນໄປ ນາງໄປ. ເລືອດຈົນບໍ່ອອກເຮົານະ ໃສ່ຂາຍວິຕາມິນແຮງ. ແມ່ນ ສັກແນ່ເຈົ້າກໍ ມັນເປັນບໍ່ແບບນີ້ນະ ຕຸປາ ນ ເບິ່ງເຈົ້າເນາະ. ຮະ ຄືຊິເມື່ອຍວ່າໜ້າຊີດຢູ່. ເບິ່ງເຮົາໂຊແລ້ວນີ້ ໂຊແລ້ວເນາະ. ບໍ່ ເບິ່ງໜ້າ ບໍ່ ເຮົາເມື່ອຍອີ່ຫຼີ ຕື່ນມາ ເອີ ຕື່ນມາ. ບໍ່ແມ່ນຕຸປານ ເຈົ້າເຮັດເທື່ອນີ້ເດ້ ຟັງເພງຊະວະ. ເອົາວັດຢືມເງິນນະ 30 ນະ. 30 ນັ້ນໄດ້ເຕັງ ບໍ່ຄືມີ 300,000 ເທົ່ານັ້ນ. ບໍ່ 300,000 ເຮົາໃຫ້ຕິ. ເອີ ຂອງເຮົາ ນີ້ ລຸງ ຂອງເຄັມ ນີ້ເກົ້າເດ້ຊະ ນີ້ເກົ້າ ເອົາ 80 ນີ້ເກົ້າ 80 ເປັນເທົ່າໃດຫະ ແສນຫ້າ ແມ່ນບໍ່? ເອົາ ຈ່າຍເງິນເພິ່ນກ່ອນ ຈ່າຍ ແມ່ຕູ້ປັນຊິໄປທາງໃດດຽວນີ້? ຄືເຮັດຜູ້ສາວແທ້ດຽວນີ້ ຮະ? ແລ້ວເຮັດຜູ້ສາວ ວ່າດອກ ເຫັນຊ່າງຄຳດີມາແລ້ວເຮັດຜູ້ສາວ ເຮັດຜູ້ສາວອີ່ຫຼີແມ່ຕູ້ປັນດຽວນີ້ ເອົາ ໄປ ໄປຊັ້ນນະ. ເອົາ ພີ່ນ້ອງ ຄລິບນີ້ກໍໄດ້ ຖືວ່າຈົບຄລິບລົງກ່ອນ ຍືດຍາວພໍສົມຄວນແລ້ວ.